ໂລ. ເອົາ ອ້າຍຂະໜົມ ອ້າຍ ຢູ່ກັບໃຜນີ້? ຢູ່ກັບສະແດງ ຢູ່ກັບເມຍ. ໂອ້ ຝົນຕົກບໍ່ໄດ້ໄປໃສມາໃສ. ຮະ? ຝົນຕົກບໍ່ໄດ້ໄປໃສມາໃສ. ສະບາຍດີທຸກຄົນ ມື້ນີ້ເຮົາກໍຊິໄປແຈກຂະໜົມໃຫ້ຄົນຢູ່ໃນບ້ານເນາະ ແບບລາວເກັບຂອງຂາຍເນາະ ເຮົາກໍຊິເອົາໄປໃຫ້ລາວແດ່ເນາະ. ຂະໜົມບໍ່ຫຼາຍດອກເນາະ ພໍໃຫ້ກິນໄດ້ອີກມື້ໜຶ່ງເນາະ. ໄປ ເຮົາຊິພາທຸກຄົນໄປເບິ່ງກັນເດີ ບາຍບາຍ ມາ. ທຸກຄົນ ທາງເນາະ ມັນກໍຊິຕຶງເກີນຕ້ານເນາະ ແຕ່ຕ້ານບໍ່ຢູ່. ຫາຢູ່ນີ້ເດ. ໃຊ່ຜົວລາວ ໂລ. ສະບາຍດີທຸກຄົນ ມື້ນີ້ບ່າວພາຍຈະມາແຈກຂະໜົມແມ່ອ້າຍເພິ່ນເນາະທຸກຄົນເນາະ. ເພິ່ນນີ້ແຫຼະ ເຮືອນຊານບ້ານຊ່ອງເພິ່ນເນາະທຸກຄົນເນາະ ເພິ່ນບໍ່ທັນແລ້ວເນາະ ຢູ່ກັນກັບເມຍເພິ່ນສອງຄົນເນາະທຸກຄົນເນາະ. ມື້ນີ້ກໍ ໂອ້ຍ ບັນຍາກາດທຸກຄົນ ຝົນຕົກຟ້າຄຶ້ມແຮງທຸກຄົນ ໂອ້ຍເນາະ ໄປໃສກໍລຳບາກ. ມື້ນີ້ບ່າວພາຍກໍມາແຈກຢູ່ກັບໃກ້ໆບ້ານນີ້ແຫຼະເນາະທຸກຄົນເນາະ ທີ່ວ່າເພິ່ນຈະເອົາຂະໜົມມາໃຫ້ທຸກຄົນເນາະ. ເພິ່ນກໍຢູ່ສອງຄົນເພິ່ນແຫຼະທຸກຄົນເນາະ. ຊ່ວງນີ້ເພິ່ນກໍບໍ່ໄດ້ອອກໄປໃສ ເພາະວ່າຝົນຕົກເນາະ ວຽກກໍບໍ່ຄ່ອຍມີທຸກຄົນ. ແລ້ວໄປແຈກຂະໜົມກັບບ່າວພາຍເດີທຸກຄົນເດີ ໄປກັນເດີ. ເອົາ ອ້າຍຂະໜົມ ອ້າຍ ຢູ່ກັບໃຜນີ້? ຢູ່ກັບສະແດງ ຢູ່ກັບເມຍ. ໂອ້ ຝົນຕົກບໍ່ໄດ້ໄປໃສມາໃສ. ຮະ? ຝົນຕົກບໍ່ໄດ້ໄປໃສມາໃສ ຝົນຕົກບໍ່ໄດ້ໄປ ຢູ່ແຕ່ເຮືອນ. ຢູ່ແຕ່ເຮືອນເລີຍບໍ? ແມ່ນ. ໂອ້ ວຽກງານກໍບໍ່ໄດ້ໄປ ຝົນຕົກເນາະ ມື້ນີ້ງານກໍ່ສ້າງເຂົາກໍບໍ່ໄດ້ເຮັດນະທຸກຄົນເນາະ. ຝາກເປັນກຳລັງໃຈໃຫ້ເພິ່ນເດີທຸກຄົນເດີ ນີ້ເດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເນາະ. ເອົາຂະໜົມໄປກິນເນາະທຸກຄົນເນາະ ຂະໜົມໄປກິນແດ່ ມີແດ່. ນີ້ແຫຼະເຮືອນຊານບ້ານຊ່ອງເພິ່ນເນາະ ບໍ່ທັນແລ້ວແມ່ນບໍ່? ຍັງ ຍັງບໍ່ທັນ ກຳລັງເຮັດຢູ່ເນາະ. ເຂົາກຳລັງເຮັດ ກຳລັງເຮັດ. ນີ້ ຕອນນີ້ເຮົາກະແຈກຂະໜົມແລ້ວເນາະ ແຈກໃຫ້ເພິ່ນແລ້ວເນາະ. ນີ້ເນາະ ເຮືອນເນາະ ນີ້ເນາະ ນີ້ເຮືອນເນາະ ແຕ່ລາວບໍ່ຢູ່ນີ້ເນາະ ເຮືອນເນາະ ກໍຢູ່ນີ້ເນາະ ເຮືອນເນາະ. ນີ້ແຕ່ລາວມາເຮັດຢູ່ນີ້ເນາະ ນີ້ເຮືອນໂຕມັນກໍ່ສ້າງບໍ່ທັນແລ້ວ ລາວກໍເຮັດເນາະ ຢູ່ໃນເຮືອນອີກເນາະ. ນີ້ລາວກໍຢູ່ສອງຄົນເນາະ ເຮົາກໍແຈກເປັນທີ່ຮຽບຮ້ອຍ. ແຕ່ຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ ເພື່ອບາງເທື່ອເຮົາຈະມາແຈກໃໝ່ເນາະ. ບາຍບາຍ.